ໃນສະໄໝນີ້ເນາະ ເລື່ອງຄວາມຂາວຖືວ່າເປັນສິ່ງທີ່ສຳຄັນຫຼາຍທີ່ສຸດນັ້ນເອງ. ສະນັ້ນ ທຸກໆຢ່າງທີ່ວ່າເລດີ້ເລືອກມາເພື່ອທີ່ຈະໃຫ້ມີການຂາວ ແລ້ວກໍປ້ອງກັນແສງແດດໄປພ້ອມໆກັນ ນັ້ນກໍຄືເປັນບອດີ້ໂລຊັນໄວເທັນນິງຂອງທາງດີໄລຫຼວງພະບາງນັ້ນເອງເນາະ. ແຕ່ຢາກຮູ້ແມ່ນບໍ່ວ່າເວລາທີ່ທາແລ້ວມັນຈະຂາວແບບໃດ? ຜິວແບບນີ້ບໍ່ທັນໄດ້ທາເທື່ອເດີ. ດຽວຈະມາພິສູດກັນເບິ່ງວ່າຕອນທີ່ທາແລ້ວບໍ່ທາມັນເປັນຈັ່ງໃດ. ໂອເຄເລີຍເນາະ, ຕອນນີ້ເຮົາມາເລີ່ມກັນເລີຍກັບການທາໂລຊັນດີໄລ. ຕອນທຳອິດເນາະ ໃນທຸກໆເຊົ້າ ເຮົາກະກຽມໂລຊັນ ແລ້ວກະທາໂລຊັນລົງໃສ່ຜິວໜັງຂອງເຮົາທຳມະດານີ້ແຫຼະເນາະ. ທາຖູ ທາຖູຂຶ້ນແບບນີ້ທີ່ທ່ານເຫັນ. ຈຸດພິເສດຂອງໂລຊັນດີໄລນີ້ເນາະ ມັນຈະຕິດດົນທົນນານຕະຫຼອດທັງມື້ ແລະ ອີກຢ່າງໜຶ່ງມັນກໍຈະເກ່ຍງ່າຍ. ນອກຈາກນັ້ນຍັງເປັນໂລຊັນກະຊັບຜິວອີກ, ໃຊ້ແລ້ວກະໃສດີໆເລີຍ. ກະຊັບຜິວຍັງບໍ່ແລ້ວເທື່ອໃດ, ຍັງເປັນໂລຊັນທີ່ຊ່ວຍໃນການກັນແດດ, ຊ່ວຍເຮັດໃຫ້ຜິວຂອງພວກເຮົາລຽບນຽນຂາວແບບເປັນທຳມະຊາດ. ແລະກະຕອນນີ້ເນາະ ເອື້ອຍເລດີ້ຈະມາທຽບສີຜິວໃຫ້ທຸກໆຄົນໄດ້ເບິ່ງກັນເລີຍວ່າ ຂ້າງທີ່ທາ ແລະ ຂ້າງບໍ່ໄດ້ທານະເປັນແນວໃດ. ອັນນີ້ນີ້ນະເປັນກ້ອງສົດໆເລີຍເນາະ ທີ່ວ່າພວກເຮົາທາ ແລະ ຕອນນີ້ພວກເຮົາຈະໄປເບິ່ງອີກຫຼາຍສີຜິວ. ນີ້ກໍຄືບັນດາສີຜິວຂອງຄົນທີ່ໃຊ້ໂລຊັນ ແລະ ກໍສົ່ງຣີວິວມາໃຫ້ເຮົາເນາະ. ຖືກໃຈຂະໜາດ.